ສະບາຍດີເດີ ມື້ນີ້ອາກາດດີເນາະ ສີຫ້ວຍເລີມ. ມື້ນີ້ເຮົາຊິຂຶ້ນເມືອປຸກເຮືອນໃຫ້ຕາຄູນເດີ ໃຫ້ພໍ່ເຖົ້າຄູນ. ນີ້ເຮົາໃຊ້ລົດຈັກເມືອເນາະມື້ນີ້ ມັນລຳບາກ ເຮົາໃຊ້ລົດຈັກເມືອເດີມື້ນີ້ນະ ຄົນດຽວບໍ່ມີມືກ້ອງມື້ນີ້ນະ. ເສັ້ນທາງເຮົາຊິເມືອພຸ້ນ ຫຼຽວບໍ່ເຫັນເລີຍນີ້ ນ້ຳໝອກກຸ້ມພຸ້ນ. ສະຖານທີ່ບ່ອນເກົ່າ ຕາມຂົວເໝືອນເດີມ. ບັນຍາກາດມື້ນີ້ ໂອ້ ອາກາດດີເວີຍມື້ນີ້ນະ ຖືວ່າເປັນມື້ທີ່ດີເດ້ ສຳລັບການອອກເດີນທາງໄປປຸກເຮືອນເນາະ ໄປສ້າງບ້ານໃຫ້ພໍ່ເຖົ້າຄູນ. ເຮົາມາຮອດແລ້ວເນາະ ບ້ານເນາະ ຕອນນີ້ນະ ຮອດບ້ານແລ້ວ. ດຽວນີ້ພີ່ນ້ອງກຳລັງມ້າງ ແລ້ວກະປຸກໃໝ່ແລ້ວເນາະ. ແຕ່ເຊົ້າອະ ລົກໄກ່ຕັດອອກເລີຍເນາະ ລົກໄກ່ ໃນສ້າງແລ້ວເນາະ ນີ້ເນາະ. ຫຼັງຈາກນີ້ການເຮັດເຮືອນເຮົາກະມີຄວາມຫຍຸ້ງຍາກຫຼາຍເນາະ. ຂັ້ນຕອນແລກນີ້ເຮົາກະຕ້ອງໄດ້ເອົາເສົາລົງກ່ອນ. ຫຼັງຈາກເອົາເສົາລົງແລ້ວເນາະ ມີທັງໝົດ ເສົາທີ່ເຮົາຈະຕ້ອງເອົາລົງນີ້ ມັນມີທັງໝົດນີ້ຢູ່ຫົກເສົາດ້ວຍກັນເນາະ. ອັນນີ້ກະເປັນເສົາເອກ ເສົາທີໜຶ່ງ ເສົາເອກເນາະ. ສ່ວນເສົາທີສອງ ທີສາມ ທີສີ່ ທາງເຮົາກໍຈະໄດ້ເພີ່ມຄວາມໄວເນາະ ເພີ່ມຄວາມໄວຄລິບໃຫ້ມັນເປັນພາບບັນຍາກາດໃນການສ້າງເຮືອນໃຫ້ມັນໄປແບບໄວໆໜ້ອຍໜຶ່ງເນາະ ເພື່ອໃຫ້ທາງ FC ທຸກຄົນຫັ້ນໄດ້ເບິ່ງວ່າ ມັນເປັນຈັ່ງໃດ ມັນຂ້າມຂັ້ນຕອນໄປບໍ່ ຫຼືວ່າບາງສິ່ງບາງຢ່າງເຮົາກໍຕ້ອງໄດ້ຕັດຄລິບອອກໄປເນາະ ບາງສິ່ງບາງຢ່າງເຮົາກໍຈົ່ງເອົາໄວ້ ບາງສິ່ງບາງຢ່າງເຮົາກໍເພີ່ມຄວາມໄວໃຫ້ມັນເປັນພາບທີ່ໜ້າເບິ່ງ ແລ້ວກໍໜ້າຕິດຕາມໄປເນາະ. ຖ້າວ່າເຮົາຈະເບິ່ງເປັນຄລິບຍາວໆນີ້ ປະມານ 8 ຊົ່ວໂມງພຸ້ນແຫຼະເນາະ ຈຶ່ງຈະໝົດນະ. ແຕ່ຕອນນີ້ເຮົາກໍຈະໄດ້ເອົາຄລິບທີ່ຖ່າຍໃຊ້ເວລາດົນຫັ້ນມາເພີ່ມຄວາມໄວ ເພື່ອວ່າໃຫ້ມັນເປັນຄລິບທີ່ສັ້ນລົງເນາະ. ຫຼັງຈາກເຮົາປຸກເສົາຂຶ້ນແລ້ວກໍປັບລະດັບໜ້າດິນມັນບໍ່ຄືກັນເດ້ ເຮົາກໍຕ້ອງໄດ້ໃຊ້ໄມ້ໃຊ້ນັ້ນແທກມັນກົກເສົາເນາະ ເຮົາກໍເອົາມາຕັດ. ຖ້າວ່າກົກເສົາໃດມັນຫາກວ່າມັນຍາວ ເຮົາກໍຕັດອອກ ຖ້າວ່າມັນສັ້ນເຮົາກໍຕໍ່ເນາະ. ຕອນນີ້ເຮົາກຳລັງປຸກເສົາຂຶ້ນຢູ່ໃນໄດ້ສາມເສົາເນາະ ສາມເສົາແລ້ວ ເສົາທີ່ມັນກຳລັງຕັດຢູ່ນີ້ ເຮົາກໍເອົາໄປໃສ່ເປັນເສົາກາງເນາະ ໃສ່ເສົາກາງ ແລ້ວກໍຈັບລະດັບເອົາໄມ້ເອົາເລີຍໄດ໋. ມັນແບບນີ້ມັນແບບບໍ່ມີວິຊາການເລີຍ. ຫຼັງຈາກເຮົາຕັ້ງເສົາໄດ້ລຽບຮ້ອຍແລ້ວ ເຮົາກໍເອົາໄມ້ຄືຂຶ້ນເນາະ ເອົາໄມ້ປອກຄໍຂຶ້ນ ແລ້ວກໍຕອກເຫຼັກຈັບ. ທາງຊາວບ້ານ ແລ້ວກໍເຂົາເຈົ້າວ່າມັນເຮັດຍາກໆໜ້ອຍໜຶ່ງເນາະ ເຮັດຍາກໆໜ້ອຍໜຶ່ງ ກໍເລີຍເຮັດຊົງແບບເປັນເຮືອນແບບນົບເນາະ ຊົງແປນົບໃສ່ກັນນີ້ ຈຶ່ງເຮັດງ່າຍ. ເຮົາກໍເລີຍເອົາເປັນແບບນີ້ເລີຍຊະ ເພິ່ນຖະໜັດດ້ານໃດ ເຮົາກໍເອົາແບບຖະໜັດດ້ານນັ້ນໃຫ້ກັບຄົນທີ່ມາຊ່ວຍວຽກຊ່ວຍງານເຮົາມື້ນີ້ນີ້ເນາະ. ສັດເອັດ ແລງນອນເຮືອນໃໝ່ ນອນແລ້ວຕື່ນເຊົ້າໄປເສຍຢາໃຫ້. ແລະນີ້ກໍຄືບາງຊ່ວງບາງເວລາທີ່ເຮົາຕັດຄລິບຕັດຕໍ່ມາໃຫ້ທາງບັນດາ FC ບັນດາພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນວ່າ ຂັ້ນຕອນໃນການເຮັດເຮືອນນີ້ມັນຍາກສ່ຳໃດ ມັນລຳບາກສ່ຳໃດ. ອັນນີ້ເປັນເຮືອນໄມ້ເດີ ໄມ້ລ້ວນໆເລີຍ ໂດຍທີ່ບໍ່ມີປູນຊີເມັນ ແລະເຫຼັກເສັ້ນຈັກຢ່າງເນາະ ມີແຕ່ເຫຼັກຕະປູທີ່ເຮົາສາມາດຕອກໄດ້. ຕອນນີ້ເຮົາກຳລັງແປງຫຼັງຄາຕອກສັງກະສີເນາະ ຕອກສັງກະສີແລ້ວດ້ານໜຶ່ງ ແລ້ວກໍຍັງອີກຕື່ມດ້ານໜຶ່ງ. ສ່ວນເຮົາກໍຂຶ້ນບໍ່ໄດ້ແລ້ວຫຼັງຄາເນາະ ເພາະວ່ານ້ຳໜັກເຮົາກໍຫຼາຍໜ້ອຍໜຶ່ງແລ້ວ ເຮົາກໍຢູ່ທາງລຸ່ມເນາະ ເພື່ອເບິ່ງຄວາມລະອຽດອ່ອນໃຫ້ກັບທີມງານທີ່ເຂົາເຈົ້າມາຊ່ວຍເນາະ. ອັນນີ້ແຫຼະເພິ່ນວ່າຄວາມສາມັກຄີຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ການທີ່ເຮົາຈະຊ່ວຍໃຜບາງຄົນ ເຮົາກໍບໍ່ຈຳເປັນທີ່ຈະຕ້ອງດີຕະຫຼອດມາເນາະ ຂໍແຕ່ພຽງວິນາທີໜຶ່ງ ເຮົາເຮັດດີກັບຄົນຄົນໜຶ່ງແລ້ວ ກໍຖືວ່າເປັນສິ່ງທີ່ເຮົາພາກພູມໃຈທີ່ສຸດແລ້ວເນາະ. ແລ້ວເດີເພື່ອນເນາະ ເຮືອນຕາຄູນ ໄດ້ຈອກ ໄດ້ຈອກກິນນ້ຳ. ເຮັດວຽກກໍບໍ່ທັນໄດ້ແລ້ວເທື່ອເນາະ ເພາະວ່າຮອດເວລາກິນເຂົ້າແລ້ວ ເຮົາກໍເລີ່ມມາກິນເຂົ້າກ່ອນເນາະ. ຕອນນີ້ກໍ ໂອ້ຍ ເລີ່ມໄຟໄໝ້ເລົ້າເຂົ້າແລ້ວໄດ໋ເນາະ ເພາະວ່າຮອດ 1 ໂມງປາຍແລ້ວນີ້ນະ ບໍ່ໄດ້ກິນເຂົ້າເທື່ອ. ກິນເຂົ້ານຳກັນກ່ອນເດີພີ່ນ້ອງເນາະ. ພໍດີຂຶ້ນເຂົ້າຕອນສວຍ 1 ໂມງປາຍ. ມາເດີພີ່ນ້ອງ ກິນເຂົ້ານຳກັນເນາະ. ເຮືອນໃໝ່ອັນນີ້ແຫຼະ ບໍ່ມີຫຸງກິນ ແກງຊີ້ນໝູ ແມ່ນມັນໝູ. ເອົາ ອົດທົນເອົາເນາະ. ມື້ໜ້າກໍຄ່ອຍກິນແຊບ ມື້ນີ້ອ່ອຍເຂົ້າລົງທ້ອງກ່ອນ. ຫຼັງຈາກເຮົາກິນເຂົ້າແລ້ວໆ ເຮົາກໍມາສືບຕໍ່ວຽກຂອງເຮົາເນາະ ຈົນວ່າວຽກຂອງເຮົາຈະສຳເລັດເສັດສິ້ນກັນໄປດ້ວຍດີເນາະ. ຕອນນີ້ກໍຖືວ່າສຳເລັດໄປ ຖືວ່າສຳເລັດໄປ 99.9% ແລ້ວ. ສັງກະສີ ມຸງສັງກະສີ ແລ້ວເຮັດຄັນໄດຂຶ້ນເນາະ. ຂອງໄກ່ນີ້ຢູ່ກອງລ່າງແລ້ວ ໄກ່ນີ້ໃຫ້ແຂກກິນກ່ອນ ໃຫ້ພີ່ນ້ອງກິນກ່ອນ. ຈັກໜ່ອຍຊິຕໍ່ດອກໄຟໃສ່ໃຫ້ດອກໜຶ່ງ. ແລະນີ້ກໍຄືພາບເຮືອນຂອງພໍ່ເຖົ້າຄູນ ຖືວ່າສຳເລັດເປັນ 100% ແລ້ວເນາະ ຕໍ່ໄຟໃສ່ເນາະ ລຽບຮ້ອຍ. ຂອບໃຈເດີທາງ FC ທຸກຄົນທີ່ເຂົ້າມາເບິ່ງມາຊົມເນາະ ແລ້ວກະຢ່າລືມເນາະ ຕິດຕາມຕໍ່ໄປໃນ EP ທີ 2.